ສະບາຍດີທຸກຄົນເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງມິສເຕີແທນເນາະ. ມື້ນີ້ຊິພາທຸກຄົນໄປເບິ່ງພາບບັນຍາກາດເນາະ, ຖືວ່າເປັນການສ້າງຫ້ອງອັດໃໝ່ເນາະ, ສະຕູດິໂອໃໝ່ຂອງທີມງານພວກເຮົານີ້ລະເນາະ ທີ່ໄດ້ທັງເຈົ້າຂອງວົງເທບພອນໄຊເນາະ. ຖືວ່າເພິ່ນກໍເປັນທັງສະປອນເຊີເນາະ ທີ່ເຮັດຫ້ອງອັດໃຫ້ເຮົາ ແລ້ວກະເປັນທັງເຈົ້າຂອງເຮືອ ເຮືອເທບພອນໄຊເນາະ, ຫຼາຍຄົນອາດຈະຮູ້ດີ. ໂອເຄ ດຽວຊິພາໄປເບິ່ງຫ້ອງອັດໃໝ່ເນາະ ວ່າຊິເປັນແນວໃດ ວ່າຊິເປັນຈັ່ງໃດ. ໂອເຄ ໄປເນາະ. ຕອນນີ້ເຮົາກໍກຳລັງມາຮອດສະຖານທີ່ຫ້ອງອັດທີ່ກຳລັງເຮັດ ແຕ່ວ່າຕອນນີ້ກໍຍັງໄດ້ປະມານ 20% ເນາະ. ຄາດວ່າປີໃໝ່ ໃກ້ໆປີໃໝ່ລາວໜ້າຈະແລ້ວເນາະ. ນີ້ສະພາບພາຍໃນເນາະ ປະມານນີ້. ນີ້ກໍແມ່ນ ໜ້າຈະເປັນໝ່ອງທີ່ອັດ ຫຼືວ່າເປັນຫ້ອງໂຖງເນາະ ທີ່ໃຫ້ທຸກຄົນໄດ້ນັ່ງພັກຜ່ອນເນາະ ແລະ ຈະມີໂຊຟາອີ່ຫຍັງມາຕັ້ງໄວ້ເນາະ ນອນກໍໄດ້ເນາະ ນອນຢູ່ນີ້ເລີຍກໍໄດ້. ກໍຊິປະມານນີ້ ຄວາມກວ້າງກໍຊິປະມານ 10 ແມັດເນາະ 10 ຄູນ 5 ປະມານນີ້. ຖືວ່າບໍ່ເຖິງເນາະ ເພາະວ່າບໍ່ໄດ້ໄລ່ນຳເພິ່ນເນາະ. ນີ້ ໃນນີ້ກໍໜ້າຈະເປັນຫ້ອງທີ່ນັກຮ້ອງເຂົ້າໄປອັດເພງຢູ່ໃນຫັ້ນເນາະ, ມັນຈະເປັນຫ້ອງອັດສຽງເລີຍນະ. ນີ້ຈະເປັນໝ່ອງທີ່ເຮົາໃສ່ແວ່ນເນາະ ເພື່ອບໍ່ໃຫ້ມັນມີສຽງແບບລົບກວນຫັ້ນນະ, ເວລາເຮົາອັດເພງມັນຈະໄດ້ມາດຕະຖານນະ. ຕອນນີ້ເພິ່ນກຳລັງຖອກຄານເນາະ ເທຄານຢູ່. ບໍ່ດົນເນາະ ກໍຊິໄດ້ໃຊ້ບໍລິການກັນແລ້ວ. ດຽວຊິພາມາເບິ່ງທາງຫ້ອງ ທາງເຂົ້ານີ້ປະມານນີ້. ຖືວ່າໃຫຍ່ເຕີບເນາະ ກວ້າງເຕີບເດ້. ຫຼັງຈາກທີ່ເຮົາເຮັດແລ້ວ ແລ້ວເຮົາກໍຊິມີການອັບເດດຜົນງານເພງໃໝ່ໆ ໃໝ່ໆ ໃຫ້ທຸກຄົນໄດ້ຟັງກັນເນາະ, ບໍ່ວ່າຈະເປັນສະໄຕເສບສົດແດ່ ແລ້ວກະແບບເປັນຜົນງານເພງຂອງເຮົາເອງ ຫຼືວ່າເພງໂຄເວີເນາະ ຫຼາຍໆຜົນງານເພງ. ນີ້ລະ ມືດຈັກໜ່ອຍ. ຊ່າງເພິ່ນບໍ່ມາມື້ນີ້. ດຽວແລ້ວນີ້ກໍແມ່ນເພິ່ນຈະໃຫ້ຊ່າງມາຕີເພດານ ແລ້ວກໍແບບເຮັດຕົບແຕ່ງພາຍໃນເນາະ. ຕອນນີ້ກະກຳລັງໄດ້ປະມານ 20% ຫຼາຍຢ່າງ ເພິ່ນຊື້ອຸປະກອນມາໃສ່. ອັນນີ້ກໍຄືບໍລິເວນເດີ່ນເນາະ, ຖືວ່າບັນຍາກາດໂຄດດີເລີຍແຫຼະ ຍາມແລງ ຍາມເຊົ້າ ນັ່ງຊົມວິວກັນ. ແຕ່ວ່າເພິ່ນຈະເຮັດເປັນຊັ້ນເທິງ ເພິ່ນຈະເຮັດເປັນຊັ້ນທີ່ນັ່ງຫຼິ້ນເນາະ, ສາມາດນັ່ງຫຼິ້ນໄດ້ ນັ່ງຊົມວິວ ຖືວ່າຄັກເລີຍນະເນາະ. ອັນນັ້ນກໍຈະເປັນຄອກເນາະ ລ້ຽງຄວາຍ ລ້ຽງງົວເນາະ. ໄດ້. ຕາເວັນພວມຊິຕົກດິນເນາະ ປະມານ ຕອນນີ້ກໍປະມານ 4 ໂມງ 4 ໂມງປາຍ 5 ໂມງ. ດຽວຊິພາມາເບິ່ງນີ້ເນາະ ດ້ານໜ້າຂອງຫ້ອງອັດ ນີ້ ປະມານນີ້ ນີ້ລະ. ງາມນະ. ນີ້ກໍຈະເປັນທາງເຂົ້າ ທາງເຂົ້າມາ ມັນຈະມີກົກໄມ້ເນາະ ເພິ່ນປູກໄວ້ ນີ້ແຫຼະ. ແລ້ວກໍຊິປະດັບ ຫາຕົ້ນໄມ້ຕົ້ນຕໍມາປູກ ກົກດອກໄມ້ດອກຕໍມາປູກໃສ່. ອັນນັ້ນຈະເປັນເຮືອນເພິ່ນເນາະ ເຮືອນທາງຫົວໜ້າເພິ່ນ. ຍ່າງອອກມາຕັ້ງແຕ່ຫຼັງບ້ານກໍພໍ້ເລີຍເນາະ. ຜູ້ໃດທີ່ຢາກໃຊ້ບໍລິການກໍມາໃຊ້ໄດ້ເນາະ. ຜູ້ໃດທີ່ຢາກເຮັດເພງເຮັດຫຍັງກໍຖືວ່າເພິ່ນຍິນດີຕ້ອນຮັບເນາະ ເປັນກັນເອງເລີຍ. ເຮັດໃຫ້ທີມງານຕົວເອງແດ່ ແລ້ວກໍເຮັດໃຫ້ຄົນອື່ນແດ່ເນາະ. ນີ້ແຫຼະ ປະມານປີໃໝ່ລາວໜ້າຈະໄດ້ໃຊ້ລະເນາະ. ອົດໃຈລໍ. ຜູ້ໃດທີ່ຕິດຕາມຜົນງານພວກເຮົາກໍຖືວ່າຖ້າຟັງເພງກັນເນາະ ຖ້າຟັງເພງໃໝ່ ເພງ cover ແດ່ ແລ້ວກະຫຼາຍໆຮູບແບບເນາະ ທີ່ພວກເຮົາຈະເຮັດ ຈະເປັນໜັງ ເປັນລະຄອນສັ້ນເນາະ ເປັນໜັງສັ້ນ ເປັນຄລິບນັ້ນຄລິບນີ້ເນາະ ກະຕຽມຖ້າເບິ່ງນຳກັນ. ກະສຳລັບຜູ້ໃດທີ່ຢາກມາເປັນທີມງານກັບພວກເຮົາກະຕິດຕໍ່ມາໄດ້ເນາະ. ຜູ້ໃດທີ່ມີຄວາມສາມາດ ຫຼືວ່າແບບບໍ່ມີໝ່ອງທີ່ຈະໂຊຄວາມສາມາດ ກະຕິດຕໍ່ມາຫາກັນໄດ້ເນາະ. ພວກເຮົາສາມາດໃຫ້ທ່ານເປັນສິນລະປິນໃນສັງກັດ ຖືວ່າພວກເຮົາກະຍິນດີເນາະ ຈະຊັບພອດທຸກຄົນທີ່ມີຄວາມສາມາດ ແລະ ທີ່ມີຄວາມຕັ້ງໃຈ ແຕ່ວ່າບໍ່ມີບ່ອນທີ່ຈະໃຫ້ໂຊສັກກະຍະພາບຂອງຕົວເອງຫັ້ນນະເນາະ. ບໍ່ວ່າຈະເປັນນັກຮ້ອງ ນັກເສບ ຫຼືວ່ານັກເຮັດດົນຕີອີ່ຫຍັງຕ່າງໆເນາະ ພວກເຮົາຮັບເບິດ. ເພາະວ່າພວກເຮົາກະບໍ່ແມ່ນວ່າແຕ່ຊິເຮັດແຕ່ເພງຢ່າງດຽວເນາະ ກະເປັນແບບໜັງສັ້ນໜັງຫຍັງ ກະຖືວ່າພວກເຮົາຈະເຮັດເປັນງານໂຄສະນາ. ຜູ້ໃດທີ່ມີຄວາມສາມາດທາງດ້ານໃດ ຕັດຕໍ່ວິດີໂອ ຫຼືວ່າເປັນຕາກ້ອງ ກະສະໝັກມາໄດ້ເນາະ ພວກເຮົາຮັບ. ໃນຊ່ວງນີ້ຖືວ່າຮັບ. ຜົມກະອາດຊິຫຍອງໆຈັກໜ່ອຍເນາະ ເພາະວ່າລົມມັນພັດເນາະ ແລ້ວກະກຳລັງຕື່ນນອນແດ່ເນາະ ຊ່ວງນີ້ເປັນຊ່ວງສີແລງໆເນາະ. ໂອເຄ ພໍ້ກັນຄລິບຕໍ່ໄປເດີ ດຽວຊິມາຣີວິວໃຫ້ເບິ່ງໃໝ່ເນາະວ່າຕອນແລ້ວຊິເປັນຈັ່ງໃດ. ໂອເຄ ບາຍບາຍ.